ເປັນຈັ່ງໃດ? ເຈັບບໍ່ບັດນີ້ຫັ້ນ? ມັນກະເຈັບຫັ້ນແລ້ວ ສັບບັກແຮງ. ເຮີ້ຍ ເຈົ້າຊິໄປໃສ? ໂອ້ຍ ຂ້ອຍຊິໄປຕະຫຼາດ ຄາວໜຶ່ງ ຈັກໜ້ອຍມາ. ເອີ ຄັນຊັ້ນຊື້ໝາກສົ້ມມາໃຫ້ຂ້ອຍກິນນີ້ຕິ. ລະຊິເອົາໝາກຫຍັງລະ? ເອົາໝາກມ່ວງກັບໝາກສີດາກະໄດ້. ເອົາບໍ່ໝາກກອກ? ເຈົ້າເວົ້າດີໆກັບຂ້ອຍແດ່ເປັນຫຍັງຫາ? ເວົ້າດີໆແດ່ເປັນຫຍັງ? ຂ້ອຍເວົ້າບໍ່ດີບ່ອນໃດ? ເຈົ້າຊິເອົາບໍ່ໝາກກອກ? ຫ້ວຍຕູ້ ຂ້ອຍຜົວເຈົ້າໃດ໋ ບໍ່ແມ່ນສ່ຽວເຈົ້າໃດ໋ ເຈົ້າຊິມາເວົ້າອໍແອຢູ່ນີ້. ເວົ້າດີໆແດ່ເປັນຫຍັງດຽວນີ້ ກັບລູກກັບຜົວຫັ້ນ? ຂ້ອຍເວົ້າບໍ່ດີອີ່ສັງ? ກະເຈົ້າເວົ້າວ່າເອົາບໍ່ໝາກກອກ ກິນບໍ່ໝາກກອກ? ເອີ ລະມັນຜິດບ່ອນໃດ? ເຈົ້າຊິເອົາບໍ່ໝາກກອກຫັ້ນ? ປ້າ ຍັງບໍ່ແລ້ວຢູ່. ແລະເຈົ້າເດ ຊິກິນບໍ່ໝາກກອກຫັ້ນ? ຂ້ອຍບໍ່ກິນ. ຫັ້ນເດ ແຕ່ເຈົ້າຍັງບໍ່ກິນ ເຈົ້າຊິໃຫ້ຂ້ອຍກິນຈັ່ງໃດ? ມັນກະເຈັບຕະບະ. ຈະບ້າບໍ? ກິນໝາກກອກຊື່ໆກະຊິເຈັບ. ປ້າ ເວົ້າແລ້ວວ່າກິນໝາກກອກຊື່ໆບໍ່ເຈັບ. ເຈົ້າມານີ້ເບິ່ງ ມາຫາຂ້ອຍ ຂ້ອຍຊິເອົາໝາກກອກໃຫ້ເຈົ້າກິນ ມາເບິ່ງ. ມີຊະບໍ່ໝາກກອກນຳເຈົ້າ? ເອີ ມາ ຂ້ອຍຊິເອົາໃຫ້ເຈົ້າກິນນີ້ ມັນຊິເຈັບບໍ່ ຫຼືມັນຊິແຊບ? ລົງນີ້. ເປັນຈັ່ງໃດ? ເຈັບບໍ່ບັດນີ້ຫັ້ນ? ມັນກະເຈັບຫັ້ນແລ້ວ ສັບບັກແຮງ. ແນ່ ເຈັບແມ່ນບໍ່? ໃສວ່າກິນໝາກກອກບໍ່ເຈັບຫັ້ນ? ທ້າວຜີບ້າ ຂ້ອຍບໍ່ໝາຍເຖິງໝາກກອກອັນນີ້. ຄັນບໍ່ໝາຍເຖິງໝາກກອກອັນນີ້ ມັນຊິໝາກກອກໂຕໃດອີກ? ຂ້ອຍໝາຍເຖິງໝາກກອກກິນສົ້ມຫັ້ນນະ. ຈະແມ່ນຈະຊົ່ວເນາະ ບໍ່ຕ້ອງແດກດອກບັດນີ້ຫັ້ນ. ນີ້ສະໝໍໝາກກອກກິນສົ້ມ.